ສະບາຍດີ, ມື້ນີ້ຈະມາຂີ່ລາຍການຮັບເງິນຊ່ວຍເຫຼືອຈາກການຈ່າຍເງິນລ່ວງໜ້າເນາະ, ເຊິ່ງເງິນກ້ອນນີ້ແມ່ນໄດ້ນຳໄປໃຊ້ກິດຈະກຳ ແລ້ວມີຍອດເຫຼືອ, ພະນັກງານເລີຍນຳເງິນກ້ອນນີ້ມາສົ່ງຄືນເນາະ. ກ່ອນອື່ນໝົດ, ສິ່ງທີ່ຈະຕ້ອງກຽມມີຄື ລິງເຂົ້າລະບົບ, ອີເມວ, ລະຫັດຜ່ານ ແລະ ໄຟລ໌ຂໍ້ມູນທີ່ຈະຄີເຂົ້າ. ກ່ອນອື່ນໝົດໃຫ້ກັອບປີ້ລິງ ແລ້ວມາວາງ, ກົດເອັນເຕີ. ຕໍ່ມາຈະເປັນການໃສ່ອີເມວ ແລະ ລະຫັດຜ່ານ. ມື້ນີ້ຈະມາຍົກຕົວຢ່າງແມ່ນ ເມືອງຊຳໃຕ້ ແຂວງຫົວພັນ. ກັອບປີ້ອີເມວ ວາງ ຕົວນີ້ລະຫັດຜ່ານ. ກັອບປີ້ແລ້ວວາງ ຕົວນີ້ຈະເປັນວັນທີ, ວັນທີຄືໃສ່ວັນທີມື້ທີ່ເຂົ້າໃຊ້ລະບົບເລີຍ. ມື້ນີ້ວັນທີ 8 ເຂົ້າໃຊ້ລະບົບ. ຫຼັງຈາກເຂົ້າມາແລ້ວຈະເຫັນໜ້າຕ່າງແບບນີ້ເນາະ. ກ່ອນອື່ນໝົດຈະໄປລົງ ທີ່ຈ່າຍເງິນລ່ວງໜ້າກ່ອນ. ເພີ່ມຂໍ້ມູນ ເຊິ່ງລາຍການທີ່ຈະຄີແມ່ນລາຍການນີ້ເນາະ. ຈ່າຍເງິນລ່ວງໜ້າໃຫ້ຄະນະປະສານໂຄງການ. ຜູ້ສະໜອງ ປະເພດເອກະສານ ປະເພດຍ່ອຍ ວັນທີ ວັນທີຈ່າຍລ່ວງໜ້າ. ຕົວນີ້ວັນທີທີ່ ຄາດວ່າລາວຈະມາສະສາງ. ວັນທີ 30. ປະເພດຈ່າຍ IOC ຕໍ່ມາຈະເປັນເນື້ອໃນລາຍການ. ຈ່າຍເງິນລ່ວງໜ້າໃຫ້ຄະນະປະສານໂຄງການ. ຕົວນີ້ຈະເປັນສະກຸນເງິນ, ເລກບັນຊີ, ເລກທີ່ເຊັກ. ຈຳນວນເງິນ. 7,300,000 ກີບ. ອັດຕາແລກປ່ຽນ ໄປກົດປຸ່ມສີຟ້ານີ້ເລີຍເນາະ ເຊິ່ງວ່າເຮົາຈະຈ່າຍຢູ່ໃນເງິນກ້ອນໃດ. ຖ້າກໍລະນີຂຶ້ນສີສົ້ມ ແມ່ນເງິນກ້ອນນີ້ບໍ່ພໍ ພຽງພໍທີ່ຈະໃຫ້ຈ່າຍລ່ວງໜ້າ. ຖ້າຂຶ້ນສີຂຽວ ແມ່ນພຽງພໍໃນການຈ່າຍເນາະ ຈະກົດປຸ່ມສີຂຽວ. ໂຕນີ້ກໍຈະເປັນການຄີແລ້ວ ແລ້ວຕໍ່ມາຈະເປັນການເພີ່ມແຖວ. ກວດເບິ່ງເລກບັນຊີ, ຈຳນວນເງິນ, ອັດຕາແລກປ່ຽນ. ກໍລະນີຖືກຕ້ອງແລ້ວໃຫ້ກົດບັນທຶກ. ຕົວນີ້ຈະເປັນການຄີແລ້ວ ແລ້ວເນາະ ການຈ່າຍລ່ວງໜ້າ. ຕໍ່ມາຈະເປັນການສະສາງ ສະສາງລາຍການເມື່ອກີ້ນີ້ເນາະ. ເພີ່ມຂໍ້ມູນ. ລາຍການທີ່ຈະສະສາງແມ່ນລາຍການນີ້. ເຊິ່ງເງິນທີ່ນຳມາສະສາງຈະເປັນ 6 ລ້ານ ຍອດເຫຼືອແມ່ນ 1,300,000 ເນາະ. ແຕ່ວ່າທີ່ໃຊ້ໄປກໍຄື 6 ລ້ານກີບ. ຈະມາສະສາງແມ່ນ 6 ລ້ານກີບ, ລາຍການແມ່ນສະສາງເງິນໃຫ້ປະສານ ເງິນໃຫ້ຄະນະປະສານໂຄງການ. ວັນທີທີ່ເຮົາມາສະສາງ 30 ຜູ້ສະໜອງ ພຸດ ປະເພດເອກະສານ ປະເພດຍ່ອຍ ເນື້ອໃນ ສະສາງເງິນໃຫ້ຄະນະປະສານງານໂຄງການ. ເລກທີ່ໃບແຈ້ງໜີ້ຈະເປັນໂຕນີ້. ສະກຸນເງິນກີບ. ບັນຊີລ່ວງໜ້າ. ຕໍ່ມາຈະເປັນເລກທີ່ໃບຈ່າຍລ່ວງໜ້າທີ່ຈະສະສາງເນາະ, ໃຫ້ກົດປຸ່ມສີຟ້າ. ຍອດເມື່ອກີ້ແມ່ນ 7,300,000. ຕໍ່ມາຈະເປັນການເພີ່ມແຖວ. ລາຍການແມ່ນໃຫ້ຄະນະປະສານໂຄງການ. Monitoring off. ຕໍ່ມາຈະເປັນຈຳນວນເງິນເນາະ, ຈຳນວນເງິນແມ່ນ 6 ລ້ານກີບ ແລ້ວກົດ Enter. ຕໍ່ມາຈະເປັນການບັນທຶກ. ຫຼັງຈາກກົດ Enter ແລ້ວ ຈຳນວນເງິນໂດລາຈະຂຶ້ນໃຫ້ອັດຕະໂນມັດເລີຍເນາະ. ໂຕນີ້ກໍຄືຈະເປັນການສະສາງແລ້ວໆ. ຫຼັງຈາກທີ່ຈ່າຍລ່ວງໜ້າ ແລະ ສະສາງແລ້ວໆ ຍອດເຫຼືອເງິນແມ່ນ 1,300,000 ກີບ, 1,300,000 ກີບເນາະ. ພະນັກງານໄດ້ນຳເງິນສົດກ້ອນນີ້ມາສົ່ງຄືນ, ເຊິ່ງຈະເປັນການຮັບເງິນສົດເຫຼືອເນາະ. ຕໍ່ມາຈະເປັນການຄີຮັບເງິນສົດເຫຼືອ. ຈະມາຄີລາຍການຮັບເງິນເລີຍ. ເຂົ້າຮັບເງິນທຸກປະເພດ, ເພີ່ມຂໍ້ມູນ, ຮັບເງິນສົດເຫຼືອ. ວັນທີ ວັນທີ 30 ເນາະ. ວັນທີ 30 ເດືອນ 6 ທີ່ເຮົາມາສະສາງ ເລກທີ່ ຈາກ BCL Bank ເນື້ອໃນລາຍການ. ຮັບເງິນສົດຄືນຈາກການຈ່າຍເງິນລ່ວງໜ້າໃຫ້ຄະນະປະສານໂຄງການ. ຈຳນວນເງິນ 1,300,000 ກີບ. ອັດຕາແລກປ່ຽນ ຫຼືວ່າເຣດເນາະ. ຫຼັງຈາກນັ້ນໃຫ້ກົດເອັນເຕີ ຈຳນວນເງິນໂດລາຈະຂຶ້ນໃຫ້ອັດຕະໂນມັດ. ຕໍ່ມາຈະເປັນການເພີ່ມແຖວ. ໃຫ້ກວດຈຳນວນເງິນ, ອັດຕາແລກປ່ຽນ, ຊື່ເລກບັນຊີເນາະ. ກໍລະນີຖືກຕ້ອງແລ້ວໃຫ້ກົດບັນທຶກ. ໂດຍໂຕນີ້ຈະເປັນການຮັບເງິນຊົດເຫຼືອແລ້ວເນາະ. ຈະເປັນແບບນີ້ເລີຍ.